ມາຈັກຄົນ? ມາສອງຄົນ ບ່າວແສງກັບບ່າວຕ້າ ຕາມຫຼັງມາ. ຕາມມາ ຂອບໃຈໝູ່ເພື່ອນຫຼາຍໆເດີ ແທ້ມາ ຊິໄດ້ບໍ່? ຊິໄດ້ບໍ່? ໂດຍ ໂດຍ ມາແລ້ວ ໂອ້ຍ ເຂົ້າທານ ເຂົ້າທານເດີ ຖ້າວ່າເດີ ທາງໝູ່ຂອງບ່າວບອດນີ້ລະ ເປັນຢູທູບເບີ ຊື່ວ່າບ່າວຈິດ ເພິ່ນໄດ້ມາທານນຳພໍ່ 100,000 ກີບ ບ່າວຈິດ ນີ້ບ່າວຈິດຈົກໃຫ້ນະ ນີ້ຈົກໃຫ້ກໍໄດ້ ເອີ ນີ້ບໍ່? ເອີ ນີ້ບ່າວຄຳ ແມ່ນ ບ່າວຄຳ ແມ່ນ ໄດ້ ເອົາໃຫ້ບ່າວຄຳມັນຈູດກ່ອນ ເພິ່ນ ເພິ່ນຊື່ວ່າພໍ່ແສງເດີ ພໍ່ແສງເນາະ ໂດຍ ເອີ ພໍ່ແສງ ໄດ້ຈາກໄປໄວໂດຍທີ່ບໍ່ໜ້າເຊື່ອ ເພາະວ່າມື້ຕອນແລງມື້ຊິຈາກໄປນີ້ກໍຍັງຂັບລົດມາວັດຢູ່ ລອງລົດໃໝ່ ໄດ້ອັນນ່າ ໄດ້ຂີ່ລົດເທື່ອໜຶ່ງບໍ່? ແມ່ນ ເພິ່ນຢາກລອງ ເພິ່ນລະຂຶ້ນມາປິ່ນພວງມາໄລ ໂອ້ ຂັບໄປເລັກໆນ້ອຍໆ ແລ້ວເດິກໆມາຕອນຕີ 2 ເພິ່ນກໍໄດ້ດີດ ແລ້ວກໍໃຈຂາດ ໂອ້ ລົມຫາຍໃຈ. ອັນນີ້ລາວສັ່ງໃນນີ້ນີ້ເນາະ ໂດຍ ອັນນີ້ນະສັ່ງເອົາ ເພາະວ່າລາວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເດີ ມື້ນີ້ກໍໄດ້ພົບພໍ້ກັບບໍ່ຈິດຄືເກົ່າເນາະ ມື້ນີ້ວັນນີ້ກະ ພີ່ນ້ອງເອີຍ ເຂົ້າມາຫາທາງບ່າວໂອດິເນາະ ທາງບ່າວບອດ ພີ່ນ້ອງເອີຍ ພໍດີວ່າມາຮ່ວມກິນທານເນາະ ຂໍສະແດງຄວາມເສຍອົກເສຍໃຈນຳທາງຄອບຄົວບ່າວໂອດິເພິ່ນ ບ່າວບອດເພິ່ນ ພີ່ນ້ອງເອີຍ ມື້ນີ້ກໍໄປສົ່ງສະການທາງທ້າວພໍ່ເນາະ ມື້ນີ້ທາງບໍ່ຈິດເອງກໍເລີຍມາຮ່ວມງານນຳເພິ່ນ ພີ່ນ້ອງເອີຍເນາະ ກະເຮັດຈັ່ງໃດຊັ້ນ ເປັນກຳລັງຈິດກຳລັງໃຈໃຫ້ຫັ້ນແຫຼະ ເປັນເລື່ອງປົກກະຕິ ພີ່ນ້ອງເອີຍເນາະ ແຕ່ວ່າບໍ່ມີໃຜຢາກໃຫ້ເກີດເດີ ພີ່ນ້ອງເດີເນາະ ເລື່ອງແບບນີ້ກໍໄດ້ ເກີດຂຶ້ນກັບທຸກໆຄົນ ແຕ່ວ່າບໍ່ມີໃຜຢາກພໍ້ ພີ່ນ້ອງ ຢູ່ໃນເລື່ອງການຈາກລາຄົນທີ່ສຳຄັນເນາະ ອັນເປັນທີ່ຮັກ ແບບນີ້ກະບໍ່ມີໃຜຢາກພໍ້ເດີ ພີ່ນ້ອງເດີເນາະ ແຕ່ວ່າເຮັດຈັ່ງໃດຊັ້ນ ເຮົາກຳນົດກົດຂອງທຳມະຊາດບໍ່ໄດ້ເນາະ ໄດ້ແຕ່ເວົ້າໄດ້ແຕ່ວ່າຢູ່ ແຕ່ວ່າພໍມັນເກີດຂຶ້ນກັບຄອບຄົວເຈົ້າຂອງເນາະ ຄອບຄົວຕົວເອງແລ້ວ ໂອ້ ພີ່ນ້ອງເອີຍເນາະ ຈິດໃຈແຕກສະຫຼາຍ ກະຫຼາຍໆຄົນເນາະ ພໍ່ແມ່ພີ່ນ້ອງ FC ກໍຄືຊິເຂົ້າໃຈຢູ່ດອກ ພີ່ນ້ອງເອີຍເນາະ ແຕ່ວ່າເຮັດຈັ່ງໃດຊັ້ນ ພີ່ນ້ອງເນາະ ມື້ນີ້ກໍເປັນອີກໜຶ່ງກຳລັງໃຈ ບໍ່ຈິດເອງກໍໄດ້ເນາະ ມາຫາທາງຄອບຄົວຂອງບ່າວບອດ ບ່າວໂອດິ ມາຮ່ວມກິນທານນຳເພິ່ນນັ້ນແຫຼະ ມື້ນີ້ກະມາກັບທາງບ່າວຄຳ ທາງທີມງານກະຄືຊິຕາມຫຼັງມາຢູ່ ບໍ່ຈິດມາແຕ່ ມາກ່ອນໝູ່ ມື້ນີ້ກະໂທຫາທາງບ່າວວຽງເດີ ພີ່ນ້ອງເດີເນາະ ໃຫ້ມາຮັບ ກັບໄປຮູ້ສຶກວ່າກາຍບ້ານເຂົາເຈົ້າ ພີ່ນ້ອງ ກັບໄປກັບມາ ກັບໄປກັບມາ ບໍ່ເຄີຍເດ້ເນາະ ບໍ່ເຄີຍມາເຮືອນຂອງທາງບ່າວໂອດິຈັກເທື່ອ ບໍ່ຈິດເອງກໍໄດ້ ເປັນໝູ່ຄູ່ກັນຢູ່ ແຕ່ວ່າພໍ້ກັນຢູ່ແຕ່ໃນໜ້າງານເນາະ ແຕ່ວ່າບໍ່ໄດ້ມາເຖິງເຮືອນເຖິງຊານຈັກເທື່ອ ກັບໄປກັບມາ ເອົາ ຈັ່ງໃດກໍຄືວ່າເນາະ ເສຍອົກເສຍໃຈນຳເດີເນາະ ເປັນກຳລັງຈິດກຳລັງໃຈ ໃຫ້ກັບທາງຄອບຄົວເພິ່ນ. ໂທຫາບ່າວວຽງເພິ່ນພີ່ນ້ອງເນາະ ທາງບ່າວຈິດເອງກໍໄດ້ ໃຫ້ບ່າວວຽງເພິ່ນມາຮັບພຸ້ນແຫຼະ. ດຽວຊິພາພໍ່ແມ່ພີ່ນ້ອງ FC ໄປຕິດຕາມຮັບຊົມເບິ່ງບັນຍາກາດຄວາມເສົ້າສະຫຼົດໃຈຢູ່ທີ່ທາງຄອບຄົວເພິ່ນເດີພີ່ນ້ອງເດີເນາະ. ໄປຊະພີ່ນ້ອງເອີຍ. ອັນນີ້ເດ້ ນີ້ຄືຫົນທາງ ບ່າວຈິດມາແຕ່ພຸ້ນເດ້ໃດ໋. ເວົ້າບໍ່ແນ່ ບ່າວຈິດວ່າບ່າວຈິດກາຍແລ້ວ ກາຍບ້ານບ່າວໂອດີແລ້ວ ກາຍບ້ານບ່າວໂອດີ. ຄຳວ່າບ່າວໂອດີຊິຢູ່ທາງກາງ ບ່າວຈິດກໍກັບຂຶ້ນມາອີກເນາະ ມັນບໍ່ຮູ້ທາງເດ້. ໄປໆໆ ຊະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ໄປຊັ້ນພີ່ນ້ອງເອີຍ ທາງບ່າວວຽງ ພຸ້ນ ບ່າວວຽງເນາະ ກັບເນາະພີ່. ໂອ້ ມັນກໍຫຼົງທາງ ຫຼົງທາງພີ່ນ້ອງເອີຍເນາະ ພີ່ເນາະ ຊິອອກມານີ້ເນາະ. ພີ່ນ້ອງ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີເນາະ ສະບາຍດີພີ່ນ້ອງເອີຍ ເບິດທຸກຜູ້ທຸກຄົນ. ໂດຍ ທີມງານກຳລັງ ຈຳມັນເລນໄກ ທີມງານກຳລັງຕາມມາເດີພີ່ນ້ອງເອີຍເນາະ. ມາກ່ອນກັບບ່າວຈິດພຸ້ນເນາະ. ບ່າວວຽງເພິ່ນມາແຕ່ເມື່ອຄືນນີ້ ບ່າວວຽງເນາະ ເພິ່ນມາຕັ້ງແຕ່ມື້ວານນີ້ ເພາະວ່າເພິ່ນຢູ່ຕອນມື້ວານ. ໂອ້ ເຮົາເຂົ້າໄປພຸ້ນເນາະ ໃສ່ຊື່ມາເລີຍນີ້ເນາະ ສອດໄປບ້ານນາຄູພຸ້ນຕິ. ໂອ້ ອັນນີ້ທາງໄປບ້ານນາສະໂນດວ່ານີ້ ແມ່ນ. ໂອ້ ມາທາງນີ້ເນາະ ບ້ານໂນນເດ້ ບ້ານໂນນ ອັນນັ້ນບ້ານນາຄູ ນາຄູ ເຮົາເຂົ້າໄປບ້ານນາຄູພຸ້ນ ເພາະວ່າເຫັນ ປີທີ່ແລ້ວພຸ້ນນະ ປີທີ່ແລ້ວຫຼົງທາງ ໄປເຫັນອັນນ່າ ທັງບ່າວນີ້ກັບບ່າວບອດຢູ່ບ້ານນັ້ນ ໄປບ້ານນັ້ນເລີຍ. ວ່າເຮົາກໍບໍ່ຄ່ອຍເຂົ້າມາຢູ່ແລ້ວເນາະ ບ້ານນີ້ເນາະ ຢູ່ທາງເຂດນີ້ເຮົາບໍ່ໄດ້ ແທບຊິບໍ່ໄດ້ເຂົ້າມາເລີຍນະພີ່ນ້ອງເອີຍເນາະ. ບໍ່ຄ່ອຍເຂົ້າມາ ໄປສົ່ງມື້ນີ້ໄດ໋ເພິ່ນວ່າ ສົ່ງສະການມື້ນີ້ ການມື້ນີ້ ສົ່ງສະການມື້ນີ້ ກໍເລີຍພາກັນມານັ້ນແຫຼະເນາະ. ເບິ່ງກ່ອນເນາະ ເຄີຍເທື່ອເດ້ພີ່ນ້ອງເອີຍ ເຮືອນຊານນັກຮຽນເພິ່ນ ແມ່ນ ຍັງບໍ່ເຄີຍ ພໍ້ແຕ່ໃນໜ້າງານ. ອັນນີ້ນະ ນັ້ນ ທາງໄປສະໂນດນີ້ໄປທາງນີ້ເນາະ ທາງນີ້ເນາະ ນາສະໂນດນີ້ເປັນໄປທາງນີ້. ສາມແຍກກັນນີ້ເພິ່ນວ່າ ສາມແຍກຕົວນີ້ບໍ່? ເຊນະ ໂອ້ຍ ພຸ້ນໄປຮອດຈົນສຸດ ຮອດວັດນາຄູພຸ້ນ. ບໍ່ ອໍ ບອກວ່າບ້ານສົມພັດບໍ່? ສົມພັດ ທາງບ້ານສົມພັດອອກໄປ ບໍ່ຈັກ ດົງແງວນີ້ນະ ບ້ານສົມພັດວິໄລໃຊ່ບໍ່? ເອົາ ບ່າວດີຢູ່ບ້ານສົມພັດໃຊ່ບໍ່? ແມ່ນ ບ້ານສົມພັດວິໄລ ບ້ານສົມພັດນີ້ ບ້ານແມ່ເຖົ້າ ອັນ ເຈົ້າວ່າມາຮອດກົກໝາກກະທັນວ່າເນາະ. ໂອ້ ເອົາ ບ້ານສົມພັດ ບ້ານສາວສຸກນີ້ເດີວະ. ຕໍ່ໆກັນນະ ມັນເປັນບ້ານນ້ອຍບ້ານໃຫຍ່ ຕໍ່ກັນເນາະ ບ້ານນ້ອຍບ້ານໃຫຍ່. ບໍ່ເຄີຍມາແລ້ວ ມາທາງບ້ານທາງແກ້ວບໍ່? ແມ່ນ ອອກມາທາງນັ້ນພຸ້ນ ບໍ່ເຄີຍມາຈັກເທື່ອ. ມາທາງນັ້ນກໍໄດ້ຕິ ໄດ້ ໆ ບ້ານສົມພັດວິໄລນີ້ຄືຄຸ້ນໆຢູ່. ໃກ້ໆກັບບ້ານສາວສຸກນີ້ເດ້ ໃກ້ກັບດົງໝາກແງວນີ້. ອອກໄປນີ້ກໍໄດ້ບໍ່? ຈັ່ງຫວະ ຄັນວ່າໄດ້ກໍອອກທາງນັ້ນແຫຼະເນາະ ມັນຈັ່ງງ່າຍ. ໂອ້ ເຂົາເຈົ້າລະເບີດກິນ ທາງທີມງານກໍແຊັດກັນເຂົ້າມາແລ້ວ ທີມງານກໍໄດ້ ຮອດໃສແລ້ວຕິ ດຽວຮອດທາງກ່ອນເດີ ຂ້ອຍຮອດເຮືອນ ໃຫ້ເຂົາຮອດເຮືອນເຂົາເຈົ້າກ່ອນ ສົ່ງຕຳແໜ່ງໄປໃຫ້. ໂອເຄ ໂອເຄ ຫຼົງທາງຢູ່ດຽວນີ້ກໍໄດ້ ໂທໃຫ້ເຂົາເຈົ້າມາເອົານີ້ກໍ ໂອ້ຍ ຮອດເຮືອນເຂົາເຈົ້າແລ້ວ ຊິ ສົ່ງຕຳແໜ່ງໄປໃຫ້ ໄປໃຫ້ເດີ ບ່າວແສນ ພີ່ນ້ອງເອີຍເນາະ. ມັນບໍ່ເຄີຍມາຈັກເທື່ອ ອັນນີ້ ບ່ອນນີ້ ບໍ່ເຄີຍອີ່ຫຼີ ບ້ານນີ້ບໍ່ເຄີຍຈັກເທື່ອ ຊິວ່າ ສວນຢອກສວນຢາງຢູ່ແລ້ວບໍ່ຈິດເດ້ ມີສວນຢາງອີກເນາະ. ມາທາງນີ້ເນາະ ໂອ້ ຄົນລະແບບກັນໂລດພີ່ນ້ອງເອີຍເນາະ ກັບບັນດາບ່ອນບໍ່ຈິດໄປ ຄົນລະທາງກັນເລີຍ. ໝັ້ນໃຈເດ້ພີ່ນ້ອງ ໄປທາງນັ້ນພຸ້ນນະ ພາກັນໝຸນດິບໆໄປຕິ. ໂອ້ ໄກເຕີບຢູ່ເດ້. ໂອ້ ເນາະ ໝູ່ບ້ານເພິ່ນກໍໄກເຕີບຢູ່. ຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເລີຍເດີພີ່ນ້ອງເດີ. ແມ່ນ. ມາຈັກເທື່ອເດ້ພີ່ນ້ອງເນາະ ເປັນເທື່ອແລກ. ເປັນແນວໃດວ່າຊັ້ນ? ໂອ້ ທາງນີ້ເດີພີ່ນ້ອງເດີ ມັນຫຼາຍເນາະ ແທ້ໆກໍຢູ່ ແຕ່ວ່າເມືອງດຽວກັນຢູ່. ເມືອງອຸທຸມພອນບໍ່? ແມ່ນ ເມືອງອຸທຸມພອນດຽວກັນຢູ່ ຫາກບໍ່ເຄີຍເຂົ້າມາຈັກເທື່ອທາງນີ້. ແທ້ກໍບໍ່ໄດ້ໄກປານໃດເນາະ. ແມ່ນ ບ່ອນເຮົາໄປທາງອື່ນນີ້ມັນໄກກວ່າ. ບ່ອນອື່ນໄກກວ່ານີ້ ແຕ່ວ່າເຮົາບໍ່ ຂ້ອຍກໍມາແລ້ວບໍ່ຮູ້ບາດ. ອັນນີ້ ເນາະ ບ້ານເພິ່ນ. ໂອ້ ເຄີຍຢູ່ ເຄີຍຢູ່ ເຄີຍເຂົ້າມາຢູ່ເນາະ ລືມ. ເຄີຍບໍ່? ລືມ ເຄີຍເຂົ້າມາ ເຄີຍຜ່ານນະ ແຕ່ວ່າບໍ່ໄດ້ມາເສັ້ນນີ້ບໍ່? ແມ່ນ ເຄີຍຜ່ານຢູ່ ແຕ່ບໍ່ຮູ້ວ່າເປັນບ້ານບ່າວດີຢູ່ນີ້ບໍ່. ນີ້ບໍ່ຊັ້ນ. ຮູ້ແລ້ວບັດ. ຮູ້ແຕ່ບ້ານນີ້ແຫຼະນີ້ ເຮົາກໍອອກໄປພີ້ນີ້. ຂ້ອຍເຄີຍມາບໍ່? ໂອ້ ຍັງໄກເຕີບຢູ່ ບ້ານສາວສຸກນັ້ນ ພີ່ນ້ອງເອີຍ. ບໍ່ ໄປທາງນີ້ໄດ້ບໍ່? ໄດ້. ເດີ ໄດ້ ດຽວເຄີຍໄປ ໄປຫຼົງທາງແລ້ວເດີ. ນີ້ວ່າຈັກ ໃຜ? ແມ່ນ ອັນນີ້ຈະ ແມ່ນຢູ່ເນາະ ຈອດຊິເຮົາ. ນີ້ແຫຼະ ກົມມ່ວງ ເຈົ້ານີ້ເນາະ. ເອົາອັນລົດໄປເຂົ້າຫວ່າງວິດລົດນີ້ ເຂົ້າຫວ່າງໂຄ້ງສາມເດີ. ມີລົດຫຼາຍໆເດີ. ໃຜບໍ່ຈິ ບໍ່ໄດ້ເຂົ້າໃນເດ້ ພຸ້ນ ຈອດຕໍ່ໜ້າພຸ້ນ. ເອີ ເນາະ ເອີ ລົດເພິ່ນ. ໂອ້ຍ ບໍ່ເຂົ້າໄປໃນເລີຍລົດນະ. ແມ່ນບໍ່? ໂອ້ ຢູ່ໃນພຸ້ນ. ໂອ້ ສຸດຍອດ. ເປັນໄຂຄັນນີ້ເລີຍເນາະ ລົດນັ້ນນະ ມັນຊິວິດຢູ່ບໍ່ລະ? ເປັນໄປໄດ້มั้ງເນາະ. ພຸ້ນ ໄດ້ບໍ່? ຕົວນີ້ກໍໄດ້ ບໍ່ຕັນບໍ່? ຕັນເນາະ ບໍ່ຫັນໄດ້ເນາະ ຕົວຫັ້ນເນາະ ບໍ່ຄັບ. ໂອ້ຍ ຮອດແລ້ວພີ່ນ້ອງເອີຍ ຮອດແລ້ວ ຮອດແລ້ວ. ຮອດແລ້ວ ຮອດແລ້ວ. ຕັນທາງລົດເຂົາເຈົ້າອີກ ບໍ່ແຮງດີເນາະ. ບໍ່ຕັນແລ້ວ ນີ້ໆ ໄປນີ້ກໍໄດ້ ທາງລົດໄຖເພິ່ນຊິອອກທາງເນາະ ນີ້ໆ ສອດໄປນີ້ ສອດໄປນີ້ໄດ້ບໍ່ຈິດ? ໄປນີ້ເນາະ. ໄດ້ບໍ່? ໂອເຄ ໄດ້ເລື່ອງບາດນີ້ພີ່ນ້ອງເອີຍ ໄປ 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 ໄປຊັ້ນໄປເນາະ. ໄປພຸ້ນແລ້ວບາດ. ພາກັນເຂົ້າໄປຫາທາງບ່າວອັນນ່າລິກກ່ອນ. ແມ່ນ. ເຮືອນເພິ່ນບໍ່? ເຮືອນພໍ່ບໍ່? ເຮືອນພໍ່ ເຮືອນພໍ່ ເຮືອນອັນນັ້ນເດ້ ເຮືອນບ່າວລິກ ໄປຢູ່ນຳກັນນີ້ແມ່ນບໍ່? ບໍ່ແລ້ວ ຢູ່ນອກ ຢູ່ຄົນລະບ່ອນ. ອອກເຮືອນແລ້ວ ຢູ່ໃນບ້ານ. ບໍ່ໄດ້ຊັ້ນ. ບໍ່ ກໍອອກເຮືອນແລ້ວ. ນີ້ບໍ່? ສະບາຍດີ ສະບາຍດີ ໂອ້ຍ ຫາກັນມາຮອດບໍ່? ລົງທາງໄປຮອດບ້ານນາຄູພຸ້ນ. ໄປຕາມບ່າວຈ້ອຍເຂົ້າໄປໄໝ? ໄປຕາມຫຼັງບ່າວຈ້ອຍໄປ. ພໍດີຈັ່ງຊິອອກມານັ່ງຢູ່ນີ້. ມາແຕ່ວານນີ້ບໍ່? ມາເມື່ອກີ້ນີ້ແຫຼະ. ເອີ ເອົ້າ ບໍ່ແລ້ວ ມັນນີ້ເລີຍ ຕອນເຂົາຈົດນີ້ມັນເລກໜຶ່ງ ບັດນີ້ເຈົ້າໃຊ້ໄປຕະຫຼອດເຊົ້າ. ຮະ? ສູ້ໆເນາະ ໂດຍໆ ສູ້ໆ ເດ້ຊັ້ນ ເກັ່ງເລີຍເນາະ ເດ້ຊັ້ນ. ມາຈັກຄົນ? ມາສອງຄົນ ບ່າວແສງກັບບ່າວຕ້າ ຕາມຫຼັງມາ. ຕາມມາ ຂອບໃຈໝູ່ເພື່ອນຫຼາຍໆເດີ ໃຫ້ມາ ຊິໄດ້ບໍ່? ໃຫ້ຊິໄດ້ບໍ່? ໂດຍໆ ມາແລ້ວ ໂອ້ຍ ເຂົ້າທານ ເຂົ້າທານເດີ ບ່າວບອດເດີ ທາງໝູ່ຂອງບ່າວບອດນີ້ລະ ເປັນຢູທູບເບີ ຊື່ວ່າບ່າວຈິດ ເພິ່ນໄດ້ມາເຮັດງານນຳພໍ່ 100,000 ກີບ ບ່າວຈິດ ນີ້ບ່າວຈິດຈົກໃຫ້ແດ່ ນີ້ໆ ຈົກອັນນີ້ກໍໄດ້ ເອີ ເອີ. ນີ້ບ່າວຄຳ ແມ່ນ ບ່າວຄຳ ແມ່ນ. ແສນບໍ່? ບ່າວຄຳ ຢູທູບເບີ. 50,000 ເດີ ບ່າວຄຳກັບບ່າວຈິດ ເພື່ອນກັນ ໄດ້ມາໃຈລູກ ທານນຳ 50 ບ່າວຄຳ ບ່າວຈິດ 100,000 ບ້ານເດືອ 50 ບໍ່? ບ້ານຮອດຢູ່ນີ້ນະ ຮອດບ້ານນາຄູ ຫຼົງທາງ ເຄີຍເຂົ້າມາເນາະ ໄປບ້ານນີ້ ດຽວຈຸດທູບກ່ອນເດີ ເອີ ຈຸດທູບກ່ອນ ແລ້ວໄປໜ້ອຍຕັ້ງໂຕະ ແລ້ວດຽວພາໄປ ອັນນີ້ໄດ້ສາມຄົນ ລອງດີເດ້. ພາອອກໄປນັ່ງກ່ອນ ພາອອກໄປນັ່ງຖ້າເພິ່ນ. ເອີ ໄດ້ໆໆ ເອົາໃຫ້ບ່າວຄຳມັນຈຸດກ່ອນ. ເພິ່ນຊື່ວ່າພໍ່ແສງເດີ ພໍ່ແສງເນາະ. ໂດຍ ເອີ ພໍ່ແສງ ໄດ້ຈາກໄປໄວໂດຍທີ່ບໍ່ໜ້າເຊື່ອ ເພາະວ່າມື້ຕອນແລງ ມື້ຊິຈາກໄປນີ້ກໍຍັງຂັບລົດບ່າວບອດຢູ່ ລອງລົດໃໝ່. ໄດ້ອັນນ່າ ໄດ້ຂີ່ລົດເທື່ອໜຶ່ງບໍ່? ແມ່ນ ເພິ່ນຢາກລອງ ເພິ່ນລະຂຶ້ນແບບປິ່ນພວງມາໄລ ໂອ້ ຂັບໄປເລັກໆນ້ອຍໆ ແລ້ວເດິກໆມາຕອນຕີ 2 ເພິ່ນກໍໄດ້ດີດ ແລ້ວກໍໃຈຂາດ ໂອ້ ລົມຫາຍໃຈ. ອັນນີ້ລາວສັ່ງໃນນີ້ນີ້ເນາະ. ໂດຍ ອັນນີ້ນະສັ່ງເອົາ ເພາະວ່າລາວຕ້ອງການຄວາມກວ້າງບ່ອນນອນ ລາວບອກ ກ່ອນຕາຍນີ້ລາວບອກໄວ້. ເພິ່ນບອກໄວ້ໃນນີ້ເນາະ. ແມ່ນ ເພາະວ່າເພິ່ນວ່າຫ້າມເອົາຫ້ອມ ເພາະວ່າເພິ່ນຊິໄດ້ໄວ້ເຄື່ອງໄວ້ຂອງ ແລ້ວກໍເພັກຄີງງ່າຍ. ບໍ່ໄດ້ ລາວບອກໄວ້ແຕ່ເນີ່ນໆແລ້ວນີ້ເນາະ. ລາວບອກໄວ້ຕັ້ງແຕ່ລາວເປັນແລ້ວ. ລາວຮູ້ວ່າສຸຂະພາບຕົວເອງເນາະ. ໂດຍ ລາວຮູ້ວ່າລາວແນວໃດກໍບໍ່ດີ ເພາະວ່າມະເຮັງໄລຍະສຸດທ້າຍ ມະເຮັງຕັບຫັ້ນນະ ກໍເລີຍລູກກໍຮູ້ຢູ່ ແຕ່ວ່າມັນກໍຄວາມຮູ້ສຶກ. ໂອ້ ແມ່ນຫັ້ນແຫຼະເນາະ. ສູ້ໆ ເຮີ້ຍ ສູ້ໆ ເນາະ. ໄດ້ຊະ ມັນເປັນໄປແລ້ວ ມີແຕ່ອົດທົນສູ້ຫັ້ນແຫຼະເນາະ. ເອີ. ບ່າວບອນນີ້ ຄັນເວົ້າເລື່ອງອັນນີ້ ເວົ້າບໍ່ໄດ້ ບ່າວຈິດເອີຍ. ເຂົ້າໃຈຢູ່ດອກເນາະ. ຄັນເວົ້າແລ້ວມັນແບບ ຄວາມຮູ້ສຶກເຮົາມັນ ຕາມໃຈ. ໄປ ພາກັນໄປນັ່ງນອກເນາະ. ໂດຍ ໄປ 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 ພາໄປນັ່ງຖ້າບ່າວແສນເນາະ. ຖ້າບ່າວແສນ ເພິ່ນກໍມາຄືກັນເນາະ. ແມ່ນ ສົ່ງຕຳແໜ່ງໄປໃຫ້ເພິ່ນແລ້ວ. ດີໃຈເດ້ໝູ່ເພື່ອນເລີຍ. ເຮັດຈັ່ງໃດຊັ້ນ? ດີໃຈມາຢ້ຽມ ຂອບໃຈຫຼາຍໆເດີ. ເນາະ ໄປນັ່ງ ນັ່ງນຳໝູ່ກໍໄດ້ເນາະ. ນັ່ງນຳບ່າວແພດເນາະ. ແມ່ນບໍ່? ເພິ່ນຢູ່ຫັ້ນບໍ່? ຢູ່ຫັ້ນ. ໂອເຄ ໂອເຄ ໂອເຄ. ນີ້ບໍ່ ລົດຄັນນັ້ນບໍ່ ໃຫ້ພໍ່ ລົດຄັນນີ້ໄດ້ເລີຍບໍ່? ຄັບ ຄັນນີ້ວ່າ ເປັນລົດໃຊ້ສ່ວນໂຕຂອງລາວເລີຍ. ລົດປະຈຳໂຕ. ລົດປະຈຳໂຕ ແບບວ່າລາວໄປເປັນແພດປະຈຳບ້ານລາວ ຂີ່ຄັນນີ້ໄປປະຈຳ. ຮຸນໄດເນາະ ແມ່ນບໍ່? ໄດ້ຫັ້ນ ລົດຮຸນໄດນີ້ແຫຼະເນາະ. ມັນແຮງດີ ມັນກິນອັນ ສັ່ງ ແມ່ນ. ລາວ ລາວຂໍເນາະ ແມ່ນບໍ່? ກໍບໍ່ເຖິງຂັ້ນຂໍ ລາວກໍເຄີຍຖາມວ່າແພງບໍ່ລົດຄັນນີ້ ພໍ່ແພງໄດ໋ນະ ພໍ່ຢາກໄດ້ ລາວວ່າ ຄັນວ່າເປັນໄປໄດ້ເອົາໃຫ້ພໍ່ເດີນະ. ທາງລູກກໍເລີຍບໍ່ໄດ້ທຸກຍາກອີ່ຫຍັງມາກມາຍເນາະ ກໍພໍໃຫ້ໄດ້ແລ້ວລົດເນາະ ລາວຢາກໄດ້ຂອງລາວກໍໃຫ້ລາວ ພໍ່ຊື້ໃຫ້ລາວເນາະ. ລາວຫາເງິນຊື້ ແລ້ວກໍໂຮມກັນກັບລູກກັບເຕົ້າຊື້ ຄັນແລກຂອງລາວລົດເກັງ ເກົ່າກໍມີແຕ່ລົດຮຸນໄດນະ. ເນາະ ເຮັດໃຫ້ໄດ້ເນາະ. ກໍຫຼາຍຄົນຢູ່ວ່າຄືບໍ່ໄປຖວາຍໃຫ້ຍາຄູຍາຊາສວດ ບັງ ບັງເນາະ ບັງ ແຕ່ວ່າລາວໄດ້ກ່າວໄວ້ວ່າ ຢ່າເຮັດແບບນັ້ນ ເອົາໄປສວດແລ້ວເອົາມາຂີ່ນະ ບໍ່ໃຫ້ເຮັດເດັດຂາດ ລາວສັ່ງໄວ້ແບບນີ້. ບໍ່ແມ່ນວ່າເຮົາບໍ່ຮູ້ເນາະ ເຮົາຈັກຢູ່ເນາະ. ໂດຍ ເຮົາຮູ້ຈັກຢູ່ ແຕ່ວ່າລາວສັ່ງໄວ້ຢ່າງເດັດຂາດແລ້ວ ເຮົາກໍຕ້ອງທຳໃຫ້ດີທີ່ສຸດເທົ່າທີ່ເຮົາທຳໄດ້ຫັ້ນແຫຼະບາດນີ້. ແມ່ນ ຄຳເວົ້າຄຳອັນນ່າວ່າຂອງທາງເຈົ້າພໍ່ເພິ່ນຊະເນາະ. ແມ່ນ ມັນຖືກຕ້ອງຕາມທີ່ລາວບອກ. ເຮົາກໍຢາກເຮັດໃຫ້ລາວນີ້ໄປແບບສະບາຍໃຈ ແລະກໍຢາກທຳຕາມຄຳສັ່ງທີ່ລາວໄດ້ບອກ ໄດ້ກ່າວຫັ້ນນະ. ເພາະວ່າເບິ່ງຄລິບຢູ່ ເບິ່ງຄລິບກໍມານັ່ງຄິດ ເອົ້າ ບັງເອົາບໍ່ໄດ້ບໍ່ ວ່າຊັ້ນ FC ກໍ ເອົ້າ ວ່າຊັ້ນ ບັງຈັ່ງຊັ້ນຈັ່ງຊີ້ ແຕ່ວ່າເພິ່ນໄດ້ເວົ້າໄດ້ວ່າແນວນີ້ແລ້ວເນາະ ເຮົາຜູ້ເປັນລູກກໍເຕັມໃຈຢາກໃຫ້ເດ້. ໂດຍ ເຮົາກໍບໍ່ໄດ້ຂັດຂ້ອງຫຍັງ ກໍຢາກໃຫ້ລາວໄດ້ຢູ່ແລ້ວນະ ເພາະວ່າ FC ຫຼາຍຄົນໄດ້ທີ່ບໍ່ເຂົ້າໃຈບ່າວຈິດ ເລື່ອງທີ່ວ່າເປັນຫຍັງຄືບໍ່ພາພໍ່ໄປຫາໂຮງໝໍ ໂຮງໝໍ ໄປປິ່ນໄປປົວ ທາງພວກລູກນີ້ແຮງຢາກເອົາໄປແລ້ວເນາະ ຖ້າມັນຊິດີນະ ເພາະວ່າເຖົ້າພໍ່ພັດບໍ່ໃຫ້ເອົາໄປປົວ ເພາະວ່າລາວຮູ້ຈັກແລ້ວ ລາວພັດເປັນແພດເປັນໝໍຢູ່ແລ້ວ ວ່າໂລກຕັບ ໂລກມະເຮັງສຸດທ້າຍ ມັນກັດເຂົ້າໄປນິ້ວໜຶ່ງສອງນິ້ວ ມັນຢູ່ໄດ້ເທົ່ານັ້ນເດືອນເທົ່ານີ້ເດືອນ ລາວພັດໄປສ່ອງເຫັນຢູ່. ລະຜູ້ເພິ່ນບໍ່ຈັກລະວ່າຄືບໍ່ພາພໍ່ໄປປົວຈັ່ງຊັ້ນຈັ່ງຊີ້ ທາງເຮົາແຮງບໍ່ຢາກສູນເສຍພໍ່ແລ້ວເນາະ ເຮົາແຮງມີຫຍັງກໍຢາກຂາຍໄປປົວພຸ້ນແຫຼະໃນໃຈເນາະ ແຕ່ວ່າມັນປົວບໍ່ໄດ້ ເປັນໂລກອັນນີ້ ເປັນໂລກທີ່ຮັກສາບໍ່ໄດ້ ເປັນໂລກມະເຮັງ ມະເຮັງຕັບເນາະ ແມ່ນ. ມີແຕ່ເຮັດໄດ້ຊັ້ນເນາະ ໃນເມື່ອມື້ນີ້ມາເຖິງແລ້ວກະເປັນກຳລັງໃຈໃຫ້ເດີເພື່ອນ. ໂດຍ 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 ເນາະ ຂອບໃຈເດີ ຂອບໃຈຫຼາຍໆ ບ່າວຄຳ ບ່າວຈິດ. ໂດຍ ໂດຍ. ເຮົາກໍຮູ້ສຶກດີໃຈຫຼາຍ ໝູ່ເພື່ອນທີ່ມາໃຫ້ກຳລັງໃຈກັນນະ. ອັນນີ້ແຫຼະ ນີ້ເອົາໄປໃຫ້ລາວເລີຍແມ່ນບໍ່? ແມ່ນ. ແຕ່ຄືປະເພດພວກນ້ຳມົງນ້ຳມັນນີ້ຊະ ນ້ຳມັນ ເອົາໄປ ເຮົາເອົາໄປແລ້ວເຮົາຈະອອກບໍ່? ໃຫ້ພາທາງລູກອອກບ້ານເລີຍແຫຼ້ວ. ບັດເຮົາຈູດນີ້ ກະຈູດ ບໍ່ ມັນບໍ່ແຕກບໍ່ຫຍັງບໍ່? ເພາະວ່າເຮົາຊິໄຂຖັງນ້ຳມັນເດ້ ບໍ່ໜ້າຊິແຕກ ໄຂຖັງນ້ຳມັນແລ້ວກະໄຂບໍ່ໄຂ ໂຕມັນຊິແຕກ ແຕກ ເຮົາກໍຕ້ອງປຶກສາກັບຊ່າງ ເພາະວ່າ ຊ່າງມັນ ແມ່ນ ຊ່າງປະຈຳໂຕເດ້ ເຮຍຊ່າງປະມານນາຊາຍນີ້ເນາະ ເພິ່ນກໍບໍ່ໄດ້ປະເທື່ອ ເພິ່ນກໍມານຳ. ມີແຕ່ວ່າ ທາງບໍ່ຈິດເອງກໍບໍ່ເຄີຍຈັກເທື່ອເດີພີ່ນ້ອງ ແມ່ນ ໃນສະຖານະການແບບນີ້ເນາະ ເຫັນແບບນີ້ນະ ຄັ້ງແລກ ຄັ້ງແລກ ແຕ່ວ່າເຮົາກໍເຮັດຈັ່ງໃດ ໃນເມື່ອເປັນການຕັດສິນໃຈຂອງທາງ ແມ່ນ ຈຸດປະສົງ ເວົ້າງ່າຍໆກໍໄດ້ເນາະ ແລ້ວກໍທາງພໍ່ເນາະ ໄດ້ເວົ້າໄດ້ວ່າ ເຮົາກໍຍອມຮັບໃນສິ່ງທີ່ວ່າເພິ່ນ ແມ່ນ ເພິ່ນບອກເນາະ. ບັດທີນີ້ນະ ຊິພາພໍ່ແມ່ພີ່ນ້ອງ FC ຕິດຕາມຮັບຊົມເບິ່ງວ່າ ຕອນອາພໍ່ເພິ່ນໄປສົ່ງເນາະ ແລ້ວກໍທຳພິທີຕາມຮີດຄອງປະເພນີ ແລ້ວກໍຊິຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງເນາະ ຂັ້ນຕອນ ສິ່ງທີ່ສຳຄັນຫຼັກໆ ກໍມື້ນີ້ກໍໄດ້ມາຮ່ວມກິນທານນຳ ແລ້ວກໍມາສະແດງຄວາມເສຍໃຈນຳຄອບຄົວນີ້ແຫຼະ ເສຍຄົນກັນເປັນທີ່ຮັກເດີພີ່ນ້ອງເດີ ສູນເສຍຄັ້ງໃຫຍ່ເລີຍບັດນີ້ ເປັນເລື່ອງປົກກະຕິ ແຕ່ວ່າບໍ່ມີໃຜຢາກພໍ້ ເປັນເລື່ອງທີ່ວ່າທຳມະຊາດ ແຕ່ວ່າບໍ່ມີໃຜຢາກເຈີ ໂຕນີ້ແຫຼະ ແຕ່ວ່າເຮົາອັນນ່າຊິ ຫຼີກລ່ຽງບໍ່ໄດ້ເນາະ ຂອງທຳມະຊາດບໍ່ໄດ້ ແຕ່ວ່າມັນເປັນອັນນີ້ກໍທຳໃຈຍອມຮັບເອົາ ສູ້ໆ ເພື່ອນ ສູ້ໆ ໄປໆ ເຮົາຊິໄດ້ພາກັນໄປນັ່ງກ່ອນ ໄປ ແມ່ນໆໆ ໄປນັ່ງ ໄປນັ່ງ ລົດຈອດຢູ່ໃສ? ພຸ້ນ ພຸ້ນ ພູຂາມ ໄປໆໆ ໄປໆ ທາງຈູດກໍເພິ່ງເຄີຍເຫັນເນາະ ເພິ່ງເຄີຍເຫັນ ຄັນໜຶ່ງກໍນ້ອງຊາຍກໍເອົາໄປຈູດໃຫ້ຄືກັນໄດ້ ລົດເລັບໃຫ້ອີກຄັນໜຶ່ງກໍໄດ້ ໃໝ່ໆເລີຍ ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ ເພາະວ່າເປັນລົດຂອງນ້ອງຊາຍນະ ຂັບໄປລັກຜ່ານ ລັກມາລາຍ ຕາຍຄັກທີ່ ແລ້ວເອົາໄປຈູດໃຫ້ເລີຍ ທີ່ວ່າສູນເສຍຄັ້ງທີສອງນີ້ແມ່ນຜູ້ນັ້ນເດີ ແມ່ນ ເຫດການທີ່ ຊ້ຳເລີຍເນາະ ແມ່ນ ຊ້ຳຂະໜາດແບບວ່າ ເວົ້າຄວາມຈິງ ຄືມີຄົນມາກະທືບ ອັນ ແບບຄວາມຮູ້ສຶກແບບມຸ່ນປຸ້ຍແຮງອີ່ຫຼີ ແບບເບິດກຳລັງໃຈທຸກສິ່ງທຸກຢ່າງ. ຊິຕັ້ງຫຼັກໄດ້ອີກກໍຖືວ່າຕ້ອງໃຊ້ເວລາເຕີບພີ່ນ້ອງ ແຕ່ວ່າກໍຄືເວົ້າໄດ້ ມັນກໍເສົ້າໃຈຢູ່ແຫຼະພີ່ນ້ອງ ແຕ່ວ່າເຮົາກໍຕ້ອງເຂັ້ມແຂງໄວ້ເນາະ ເຮັດແນວໃດ ຄັນເຮົາຊິລົ້ມລົງເລີຍ ບັດຊິບໍ່ໄດ້ເນາະ ຕ້ອງຂຶ້ນນຳການງານເຮົາພ້ອມເດີເນາະ. ຄິດວ່າຜູ້ຢູ່ຕ້ອງສູ້ຕໍ່ໄປ ເພາະວ່າໃຜກໍຕ້ອງເຈີຈຸດນີ້ຢູ່ແລ້ວ ຄົນໃນໂລກນີ້ເນາະ ບໍ່ວ່າຊິເປັນເຮົາ ຫຼືວ່າທ່ານໃດໆ ຫຼາຍໆຄົນເນາະ ເບິດທົ່ວໂລກເນາະ. ໄປ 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 ນັ່ງໂຕະໃໝ່ແລ້ວບໍ່ເຖົ້າ ກັນນີ້ນັ່ງນຳໝູ່ ເອີ ນັ່ງນີ້ແຫຼະນີ້ ບໍ່ໄດ້ຊິເອົາໂຕະໃໝ່ເດີ ນັ່ງໂຕະໃໝ່ບໍ່ ນັ່ງກັນນີ້ແລ້ວ ຕໍ່ກັນນະ ຕໍ່ກັນໄດ້ບໍ່ ຄືນັ່ງໂດຍສະບາຍດີ. ເຮັດຫຍັງນີ້? ບັນຊີເຟສບຸກ ຫັ້ນນະ ບໍ່ຮູ້ຄືກັນ ບໍ່ຮູ້ກັນວ່າ ຕິດແລ້ວຈັກ ເພິ່ນວ່າຂ້ອຍບລັອກເພິ່ນ ເພິ່ນຮ້າຍຂ້ອຍຢູ່ ຂ້ອຍບໍ່ຮູ້. ໂອເຄ ໂອເຄເພື່ອນ ໂອເຄ ໂອເຄ ຕາມນັ້ນ ຕາມນັ້ນ ໂອເຄ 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 ເອົາ ພີ່ນ້ອງເດີເນາະ ຄືຊິປະມານນີ້ແຫຼະ ທາງບໍ່ຈິດເອງກໍໄດ້ ມື້ນີ້ກໍຖືວ່າໄດ້ມາຮ່ວມໃນງານເນາະ ຂອງທາງພໍ່ຂອງທາງເພື່ອນເນາະ ບໍ່ເຄີຍມາຈັກເທື່ອພີ່ນ້ອງເອີຍເນາະ ແຕ່ວ່າໄດ້ມາພໍ້ຍາມວຽກແບບນີ້ກະມັນເປັນຄັ້ງແລກ ແຕ່ວ່າກໍເສົ້າໃຈນຳເພິ່ນຢູ່ເນາະ ກໍເຄີຍເວົ້າເຄີຍວ່າກັນຢູ່ໄດ໋ ຕອນທີ່ວ່າລາວຍັງແຂງແຮງກໍໄດ້ ພີ່ນ້ອງເອີຍ ທັງພໍ່ຂອງທາງບ່າວບອດເນາະ ແລ້ວກໍຮູ້ຈັກກັນຢູ່ ມື້ນີ້ມີໂອກາດໄດ້ມາກໍ ໂອ້ຍເນາະ ມາຊົມລາວ ພີ່ນ້ອງເອີຍ ມື້ນີ້ກໍໄດ້ ເອົາ ກ່ອນອື່ນກໍຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ລໍຕິດຕາມຮັບຊົມເບິ່ງໄປນຳກັນ ເລື່ອງລາວແບບນີ້ເນາະ ຝາກ FC ທຸກໆທ່ານເປັນກຳລັງໃຈໃຫ້ເດີພີ່ນ້ອງເດີ ເປັນກຳລັງໃຈໃຫ້ກັບທາງຄອບຄົວເພິ່ນພ້ອມເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ.